ໂອເຄ ສະບາຍດີ Hello everyone ເນາະ ມື້ນີ້ເຮົາຊິມາຮຽນຄຳສັບພາສາອັງກິດນະ ເລັກໆນ້ອຍໆ ແຕ່ວ່າມັນກະສຳຄັນທີ່ສາມາດໃຊ້ໃນຊີວິດປະຈຳວັນໄດ້ ເຊິ່ງຄຳສັບນັ້ນກະແມ່ນຄຳວ່າຢ້ານ ໃນພາສາລາວເຮົາ ໃນພາສາອັງກິດຊິວ່າຈັ່ງໃດເນາະ ມາເບິ່ງກັນເລີຍວ່າເຮົາມີຄຳໃດແດ່ທີ່ສາມາດໃຊ້ໄດ້ເນາະ. ໂອເຄ let's get started. ໂອເຄ ເຊິ່ງ ຄັນວ່າຄຳວ່າຢ້ານນີ້ ໃນຄຳ ກະຄືພາສາອັງກິດວ່າ scared. ໃນ scare ນີ້ມັນມີສາມຄຳເນາະ ເຊິ່ງມີຫຼັກການໃຊ້ທີ່ແຕກຕ່າງກັນເລັກນ້ອຍເນາະ. ໂອເຄ ຕົວທີໜຶ່ງກະແມ່ນ scary scary ແປວ່າໜ້າຢ້ານເນາະ. ຕົວທີສອງ scared scared ຮູ້ສຶກຢ້ານ ລ້ວນແຕ່ເປັນຄຳຄຸນນາມ ຫຼືວ່າ adjective ເນາະ. ບາດນີ້ຕົວທີສາມແມ່ນ scare scare ເຮັດໃຫ້ຢ້ານ ຕົວນີ້ເປັນ verb ເນາະ ຄືຄຳກຳມະ ຫຼື ກິລິຍາເນາະ. ໂອເຄ so let's look for the example ເນາະ ມາເບິ່ງຕົວຢ່າງກັນເລີຍເນາະ ການໃຊ້ເນາະ scared scared ເນາະ ແປວ່າຮູ້ສຶກຢ້ານ ເຊິ່ງລົງທ້າຍດ້ວຍ d ເນາະ. ຕົວຢ່າງວ່າ ສ່ວນຫຼາຍມັນຈະຄວບຄູ່ກັນກັບຄຳວ່າ of ເນາະ of ເຊັ່ນ What are you scared of? What are you scared of? ຫຼືວ່າ What are you scared of? What are you afraid of? ເຊິ່ງຄຳວ່າ afraid ກະໃຊ້ໄດ້ເນາະ ແລ້ວແຕ່ນະ. What are you afraid of? ເນາະ ແປວ່າເຈົ້າຢ້ານຫຍັງນະ. ຕົວຢ່າງວ່າຢາກຖາມໝູ່ເນາະ Okay John, what are you afraid of? ເຈົ້າຢ້ານຫຍັງຫວາ ຈອນ ປະມານນີ້ເນາະ. Okay, next sentence is John is scared of spiders. John is scared of spiders. ຈອນຢ້ານແມງມຸມ. ໂອເຄ ຄື I'm not scared of anything. I'm not scared of anything. ຂ້ອຍບໍ່ຢ້ານຫຍັງເລີຍ. Really? ຂ້ອຍບໍ່ຢ້ານຫຍັງເລີຍ. She is scared of heights. She is scared of heights. ແປວ່ານາງຢ້ານຄວາມສູງນະ ກະຫຼາຍຄົນເປັນກັນເນາະ. ໂອເຄ ມາເບິ່ງຄຳວ່າ afraid afraid ແປວ່າຢ້ານ ເຊັ່ນດຽວກັນເນາະ ຄືຄຳ scare ໃຊ້ແທນກັນໄດ້ເນາະ. I'm afraid of dogs. I'm afraid of dogs. ແປວ່າຂ້ອຍຢ້ານໝາ. I'm afraid of being alone. I'm afraid of being alone. I'm afraid of being alone. ແປວ່າຂ້ອຍຢ້ານການຢູ່ຄົນດຽວ. I'm afraid I won't be able to come to the party tonight. I'm afraid that I won't be able to come to the party tonight. ຂ້ອຍຢ້ານວ່າຄືນນີ້ຄົງຊິໄປງານລ້ຽງບໍ່ໄດ້ເນາະ. ໂອເຄ scared ຕົວຄຳວ່າ scared ນີ້ເປັນຄຳກຳມະເນາະ ຫຼືວ່າ verb ແປວ່າເຮັດໃຫ້ຢ້ານເນາະ ເຊິ່ງຫຼາຍໆຄົນກະມັກໃຊ້ຜິດເນາະ. ຕົວຢ່າງວ່າ ບາງຄົນຢາກວ່າ ໄປໃຊ້ວ່າ I scared cat ຈັ່ງຊີ້ ທີ່ຈິງບໍ່ແມ່ນວ່າຂ້ອຍຢ້ານແມວ ຫຼືວ່າ I scared dog ເນາະ ບໍ່ແມ່ນຂ້ອຍຢ້ານໝາ I scare spiders ແຕ່ມັນຊິແປວ່າຂ້ອຍເຮັດໃຫ້ໝາຢ້ານ ຄົນອີ່ສັງເຮັດໃຫ້ໝາຢ້ານເນາະ. ສະນັ້ນແຫຼະ ບໍ່ຖືກເນາະ. ເບິ່ງ scary ແປວ່າໜ້າຢ້ານ ໜ້າຢ້ານ scary ໜ້າຢ້ານ. ເບິ່ງກັນເລີຍໃສ່ເນາະ I think spiders are scary animals. ຂ້ອຍຄິດວ່າແມງມຸມນີ້ເປັນສັດທີ່ໜ້າຢ້ານຫຼາຍເນາະ. I think spiders are scary animals. ບາດນີ້ that sounds pretty scary. ຟັງເບິ່ງແລ້ວກະເປັນຕາຢ້ານເນາະ. Okay, don't forget to press like, comment and share this post to your friend. Okay, thank you. See you on